ມາລຸ້ນນຳກັນພີ່ນ້ອງ, ຂາຍເຂົ້າທີ່ໄທ ມັນຊິໄດ້ເງິນຈັກບາດເນາະພີ່ນ້ອງເນາະ. ເຂົ້າ 10 ປາຍເປົາ, ມາລຸ້ນນຳກັນເດີວ່າຊິໄດ້ເງິນເທົ່າໃດ. ຕອນນີ້ພະນັກງານເພິ່ນກຳລັງເອົາເຂົ້າລົງເນາະພີ່ນ້ອງ. ເຂົ້າກໍເປັນເຂົ້າຈ້າວເນາະ, ກ່ຽວໄດ້ ປັ່ນໄດ້ປະມານສອງມື້ເນາະພີ່ນ້ອງ ມາຂາຍ ເປັນເຂົ້າມີຄວາມຊື້ນ. ມາລຸ້ນນຳກັນເດີວ່າຊິໄດ້ເທົ່າໃດກັນແທ້. ພີ່ນ້ອງ ໃນຂະນະທີ່ມາຂາຍເຂົ້າເນາະພີ່ນ້ອງ ໄດ້ເບິ່ງລົດຕັກຂອງເພິ່ນຕັກເຂົ້າຂຶ້ນໃສ່ລົດນີ້ ປາດໂທ້ ພີ່ນ້ອງ ຫຼາຍອີ່ຫຼີເດ້ເຂົ້າ. ແມ່ນໃຜມີເຂົ້າກໍສາມາດຕິດຕໍ່ມາໄດ້ເດີພີ່ນ້ອງເດີ. ສະຖານທີ່ດຽວຈະບອກໃຫ້ທາງອິນບັອກ. ຢູ່ບ່ອນທີ່ເພິ່ນຮັບຊື້ເຂົ້ານີ້ ເພິ່ນບໍ່ເລືອກ ເອົາທຸກຂະໜາດ ເອົາທຸກໄຊ ແລ້ວກໍເອົາທຸກຄວາມຊື້ນ ເອົາໝົດເນາະພີ່ນ້ອງເນາະ, ຂໍພຽງແຕ່ເຮົາມີເຂົ້າ. ພີ່ນ້ອງເຄີຍສົງໄສບໍ່ວ່າ ໃນການທີ່ເຮົາຂາຍເຂົ້າເນາະ ຄືເຂົ້າເຮົາເຮັດມັນເປັນເຂົ້າແຂງ ແຕ່ວ່າເອົາໄປຂາຍໃນໂຮງສີເພິ່ນແລ້ວ ເພິ່ນສີອອກມາມັນສີຂາວງາມ ແລ້ວກໍເປັນເຂົ້າອ່ອນ, ພີ່ນ້ອງເຄີຍສົງໄສກັນບໍ່? ແມ່ນໃຜຮູ້ກໍຊ່ວຍອະທິບາຍໃຫ້ຟັງແດ່ເດີ, ຄອມເມັນໃຫ້ຟັງແດ່. ແອດມິນກໍບໍ່ເຄີຍມາຂາຍເຂົ້າຈັກເທື່ອເນາະພີ່ນ້ອງເນາະ, ມາຄັ້ງແລກກໍເຫັນສະຖານທີ່ເພິ່ນກວ້າງອີ່ຫຼີພີ່ນ້ອງ. ແລະກໍນີ້ຄືເງິນທີ່ຂາຍເຂົ້າໄດ້ມື້ນີ້ເນາະພີ່ນ້ອງ, ເຂົ້າປະມານ 10 ປາຍເປົາ ເປັນເຂົ້າຈ້າວ ມີຄວາມຊື້ນເນາະພີ່ນ້ອງ. ແທງໆ ໄດ້ຢູ່ 6,612 ບາດເນາະພີ່ນ້ອງເນາະ.